ບຸນໃຈ ອິນທະພານາ ພ້ອມດ້ວຍລູກຫຼານ ຍາດພີ່ນ້ອງ ຈະຂໍນອບຖວາຍ ໝໍ້ສັກອະນິດຈາບັງສະກຸນ ຕົ້ນກະລະພຶກ ແລະ ປັດໄຈທັງຫຼາຍເຫຼົ່ານີ້ ຂໍນອບຖວາຍແກ່ພະສົງ ຂໍພະສົງຈົ່ງຮັບ ຮັບແລ້ວຈະຂໍອຸທິດຍັງສ່ວນບຸນກຸສົນທັງຫຼາຍເຫຼົ່ານີ້ ຂໍໃຫ້ໄປຮອດໄປເຖິງດວງຈິດວິນຍານຂອງພໍ່ສົມພົງ ອິນທະພານາ ທີ່ລ່ວງລັບໄປແລ້ວນີ້ ຂໍໃຫ້ມາໂຈມຈັບຮັບເອົາ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ສະຫວັນນິລະພານ ໃນອະນາຄົດຕ່າງໆ ເບື້ອງໜ້າພຸ້ນແດ່ກໍຂ້າເທີ້ນ. ສາທຸ ສາທຸ.